ປະກອນເຮັດຈັ່ງຊີ້. ນີ້ແມ່ນຂັ້ນຕອນການອັດຂີ້ເລື່ອຍ ມາເຮັດ ມາເປັນ ມາເພື່ອປູກເຫັດ ຂີ້ເລື່ອຍມາໃຊ້ເປັນວັດຖຸດິບໃນການປູກເຫັດເນາະ. ນີ້ແມ່ນອັນນ່າ ກຳລັງເສີມຈາກໂຮງຮຽນວຽງໄຊ ນີ້ເນາະ ຕີອອກມາຈະໄດ້ເປັນກ້ອນແບບນີ້. ອຸປະກອນປະກອບມີຄໍ ສຳລີ ຈະໄດ້ມາເປັນກ້ອນແບບນີ້ເນາະ ສົມບູນແບບນີ້. ຫຼັງຈາກນັ້ນກໍນຳມາໜຶ້ງແບບນີ້. ອັນນີ້ຖືວ່າໜຶ້ງສຳເລັດແລ້ວ ກຽມຊິເອົາລົງໄປພັກຜ່ອນ ລໍຖ້າການໃສ່ຢອດເຊື້ອເຫັດ. ຖ້າເຮົາບໍ່ມີຂີ້ເລື່ອຍກໍໃຊ້ເປັນເຟືອງກໍໄດ້. ອັນນັ້ນເປັນແມ່ທີມເນາະ ເສື້ອສີຂຽວ. ອັນນີ້ລູກທີມ ລູກທີມຈະມີຍິງໜຶ່ງ ເບື້ອງໜຶ່ງຍິງ ເບື້ອງໜຶ່ງຊາຍເນາະ. ໃຜຊິເກັ່ງກວ່າໃຜ ເປັນການວັດສີມືກັນແນວຊັ້ນ. ໃນສ່ວນປະສົມຂອງຂີ້ເລື່ອຍກໍມີພວກຮຳ ພວກເຂົ້າປ່ຽນເນາະ ເກືອ ນ້ຳຕານ ຍັງຂາດແຕ່ແປ້ງນົວ. ເຮັດ ລູກສາວ ສົ່ງໄປວຽງພຸ້ນເດ້ນີ້ ອອກທົ່ວໂຊຊຽວເລີຍ.